ການກຳນົດຄ່າອື່ນໆນະ, ວິທີການກຳນົດຄ່າອື່ນໆ, ທ່ານຄລິກໄປທີ່ເມນູຈັດການລະບົບເນາະ ແລ້ວເລືອກກຳນົດຄ່າພື້ນຖານເນາະ ແລ້ວເລື່ອນເມົາສ໌ລົງມາທີ່ກຳນົດຄ່າອື່ນໆເນາະ. ເພື່ອໃຫ້ເປັນການຢັ້ງຢືນວ່າການບັນທຶກບັນຊີແຕ່ລະໃບມີເອກະສານເນາະ ແລະກະເອກະສານດັ່ງກ່າວ ເຮົາສາມາດໃຫ້ໂປຣແກຣມທຳການຣັນໃຫ້ໂດຍອັດຕະໂນມັດໄດ້ ໂດຍຄຳສັ່ງການຕິກເນາະ, ຖ້າມີການຕິກເລືອກເນາະ ແລ້ວຕອບຕົກລົງເນາະ. ໃນກໍລະນີນີ້ເອງເນາະ ເວລາບັນທຶກບັນຊີເນາະ ທ່ານກໍຈະສາມາດລົງບັນຊີໂດຍອັດຕະໂນມັດເນາະ, ເລກບັນຊີກໍຈະຂຶ້ນມາໃຫ້ໂດຍອັດຕະໂນມັດເນາະ. ແຕ່ກົງກັນຂ້າມ ຫາກວ່າທ່ານປົດຄຳສັ່ງດັ່ງກ່າວອອກເນາະ ແລ້ວຕົກລົງ ແລ້ວກໍໂອເຄເນາະ, ໃນເວລາທີ່ທ່ານບັນທຶກບັນຊີເນາະ ທ່ານສາມາດພິມເລກລະຫັດ ຫຼືວ່າເລກທີຂອງເອກະສານນັ້ນດ້ວຍຕົວຂອງທ່ານເອງເນາະ. ເຊັ່ນດຽວກັນເນາະ, ຄຳສັ່ງທີສອງແມ່ນການເຄື່ອນໄຫວສະເພາະບັນຊີຍ່ອຍເນາະ. ໃນກໍລະນີທີ່ທ່ານວາງລະບົບບັນຊີ ມີການເປີດລະຫັດບັນຊີເປັນບັນຊີຍ່ອຍເນາະ, ເຊັ່ນວ່າມີບັນຊີແມ່ ແລະ ບັນຊີຍ່ອຍ, ແຕ່ໃນເວລາລົງບັນຊີນັ້ນເອງເນາະ ທ່ານຕ້ອງການສະແດງສະເພາະຕົວເລກທີ່ເປັນບັນຊີແມ່ ຫຼື ສະແດງສະເພາະຕົວເລກທີ່ເປັນບັນຊີຍ່ອຍເນາະ, ທ່ານກໍສາມາດໃຊ້ຄຳສັ່ງດັ່ງກ່າວນີ້ໄດ້ເນາະ. ຖ້າທ່ານຕິກເນາະ ນັ້ນກໍໝາຍຄວາມວ່າໃນເວລາທີ່ທ່ານເຄື່ອນໄຫວບັນຊີ ທ່ານກໍຈະສາມາດລົງໄດ້ສະເພາະແຕ່ບັນຊີທີ່ເປັນບັນຊີຍ່ອຍເທົ່ານັ້ນເນາະ. ໂປຣແກຣມຈະທຳການດຶງເອົາຂໍ້ມູນທີ່ທ່ານເປີດເປັນບັນຊີຍ່ອຍມາໃຫ້ຢ່າງດຽວເນາະ ເພື່ອອຳນວຍຄວາມສະດວກໃຫ້ທ່ານໃນການລົງເນາະ ແລະ ກໍຈະບໍ່ໄດ້ມີການຫຼົງລືມເວລາຈະລົງບັນຊີຍ່ອຍ ຫຼື ລົງບັນຊີແມ່ເນາະ. ແຕ່ວ່າໃນກໍລະນີທີ່ທ່ານຕ້ອງການເຫັນທຸກໆບັນຊີ ນັ້ນກໍຄືເຫັນທັງບັນຊີແມ່ ແລະ ບັນຊີຍ່ອຍ, ທ່ານກໍປົດຕົວນີ້ອອກເນາະ ແລ້ວກໍຕອບຕົກລົງເນາະ ກໍໂອເຄເນາະ. ໃນເວລາທີ່ທ່ານບັນທຶກບັນຊີ ທ່ານກໍຈະສາມາດເບິ່ງສາລະບານໄດ້ໝົດທຸກເລກສາລະບານເນາະ, ນັ້ນກໍຄືທັງບັນຊີແມ່ ແລະ ກັບບັນຊີຍ່ອຍເນາະ. ອັນນີ້ແມ່ນວິທີການໃນການກຳນົດຄ່າອື່ນໆເນາະ ຫຼືວ່າເຮົາເປັນຟັງຊັນໜຶ່ງທີ່ວ່າເພີ່ມຂຶ້ນໃຫ້ເນາະ ເພື່ອວ່າອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ງານ.